ຖ້າເພື່ອນໆຄົນໃດເຄີຍຕິດຕາມແມ່ບຸນເພັງມາກ່ອນເນາະ ອາດຈະເຄີຍໄດ້ຍິນທີ່ແມ່ບຸນເພັງເຄີຍເວົ້າໃຫ້ຟັງວ່າ ຄົນເຮົາມັນຈະມີຢູ່ສາມປະເພດເນາະ ຄືເວົ້າຄືນອີກເທື່ອໜຶ່ງເນາະ ສຳລັບປະເພດທີໜຶ່ງນີ້ຈະເປັນປະເພດທີ່ຍອມແພ້ຕໍ່ໂຊກຊະຕາ ໃຫ້ໂຊກຊະຕາຟ້າລິຂິດ ຟ້າລິຂິດວ່າເຮົາເປັນແບບນີ້ລະ ເນາະ ບໍ່ວ່າຈະເກີດອີ່ຫຍັງຂຶ້ນ ເຮົາກໍຕ້ອງໄດ້ຍອມຮັບຕໍ່ໂຊກຊະຕາ ໃຫ້ຟ້າລິຂິດ ຄືໝາຍຄວາມວ່າເຂົາເຈົ້າບໍ່ໄດ້ມີພະລັງໃນໂຕຂອງເຂົາເຈົ້າເລີຍ ເຂົາເຈົ້າຍອມໃຫ້ຜູ້ໃດກໍໄດ້ມາບົງການຊີວິດຂອງເຂົາເຈົ້າ ເຂົາເຈົ້າຍອມໃຫ້ຜູ້ໃດກໍໄດ້ມາເຕີມພະລັງ ຫຼືວ່າມາດັບພະລັງຂອງເຂົາເຈົ້າໄດ້ທຸກເວລາ ອັນນີ້ຄືຄົນປະເພດທີໜຶ່ງເນາະ ແລະ ເປັນຫຍັງແມ່ບຸນເພັງຈຶ່ງມັກເວົ້າເຖິງເລື່ອງໂຕນີ້ນະ ຄືເວົ້າຍາມໃດແລ້ວມັນເປັນການເຕືອນຕົວເອງຕະຫຼອດເນາະ ມັນເປັນການເຕືອນຕົວເອງຕະຫຼອດ ຄືເຈົ້າຕ້ອງເປັນຄົນບຸກຄົນໃດ ເຈົ້າຕ້ອງເລືອກເອົາຊີ້ນະເນາະ ອັນນີ້ຄືບຸກຄົນປະເພດທີໜຶ່ງເດີພີ່ນ້ອງເດີ ແລ້ວທີນີ້ມາບຸກຄົນປະເພດທີສອງເນາະ ບຸກຄົນປະເພດທີສອງນີ້ຄືຈະເປັນຄົນທີ່ຮັກສາໜ້າຕາເນາະ ຮັກສາກຽດ ຮັກສາສັກສີ ແຕ່ວ່າທີ່ຈິງແລ້ວອ່ອນໃນແຂງນອກ ຄືໝາຍຄວາມວ່າ ບໍ່ວ່າເຂົາເຈົ້າຊິເຈັບປວດປານໃດກໍຢ່າເນາະ ເກັບຄວາມເຈັບປວດນັ້ນໄວ້ ຫຼືແມ້ກະທັ່ງເຂົາເຈົ້າລົ້ມເນາະ ເຂົາເຈົ້າກໍຈະລົ້ມແລ້ວຂ້ຽວລຸກ ຂ້ຽວລຸກ ຂ້ຽວປັດຕົວເອງລຸກ ເພື່ອໃນ ຂ້ຽວປັດຕົວເອງລຸກ ແລ້ວກໍໄປຕໍ່ໃນຂະນະທີ່ວ່າສາຍຕາຄົນອື່ນແນມເບິ່ງຫັ້ນນະ ແຕ່ພໍວິດສາຍຕາຄົນອື່ນແນມເບິ່ງແລ້ວ ເຂົາເຈົ້າກໍໄປລົ້ມປອງນອນຕໍ່ໃໝ່ ລົ້ມໃໝ່ ລົ້ມຈົມເລີຍຢູ່ໃນຫັ້ນນະເນາະ ຄືຈົມຢູ່ແຕ່ຜູ້ດຽວຫັ້ນນະ ຄືຈົມຢູ່ກັບຕົວເອງ ຄົນປະເພດນີ້ເປັນປະເພດທີສອງ ເຂົາເຈົ້າເອີ້ນວ່າສ່ວນຫຼາຍແລ້ວເຮັດເພື່ອໜ້າຕາເນາະ ເຮັດເພື່ອໜ້າຕາ ເຮັດເພື່ອຄຳຍ້ອງຍໍຊົມເຊີຍ ຄືບໍ່ໄດ້ເຂົ້າໃຈຕົວເອງແທ້ໆ ບໍ່ເຂົ້າໃຈເລິກໆແທ້ໆວ່າຕົວເອງຕ້ອງການອີ່ຫຍັງແທ້ໆເນາະ ຄັນຊິທຽບກັບຜູ້ທີໜຶ່ງວ່າ ອັນນ່າ ຍອມໃຫ້ຟ້າດິນລິຂິດ ກະຄ້າຍໆຄືເນາະ ແຕ່ບໍ່ແມ່ນ ແຕ່ບໍ່ແມ່ນ ບໍ່ແມ່ນຢູ່ບ່ອນວ່າລາວຍັງພະຍາຍາມທີ່ຈະລຸກ ຕໍ່ໃຫ້ລາວຍັງລຸກເພື່ອເຮັດເພື່ອໜ້າຕາກໍຍັງດີກວ່າລາວບໍ່ລຸກ ເນາະ ມັນຈະເປັນແບບນີ້ເນາະພີ່ນ້ອງ ສະນັ້ນແລ້ວມາປະເພດທີສາມເນາະ ປະເພດທີສາມຄື ເວລາລາວລົ້ມແລ້ວ ລາວຈະຫາວິທີລຸກ ອາດຈະລຸກໄດ້ເລີຍ ຫຼືອາດຈະໃຊ້ເວລາຈັກໜ່ອຍຈັ່ງລຸກກໍແລ້ວແຕ່ ແຕ່ລາວຈະຫາວິທີລຸກ ລຸກແລ້ວໄປຕໍ່ ແຕ່ບໍ່ໄດ້ເຮັດເພື່ອໃຫ້ຜູ້ໃດເຫັນວ່າເຂົາໄປໄດ້ ແຕ່ບໍ່ໄດ້ເຮັດເພື່ອໃຫ້ຄົນອື່ນເຫັນວ່າລາວເກັ່ງ ແຕ່ເຮັດເພື່ອລາວມີເປົ້າໝາຍວ່າລາວຕ້ອງໄປຕໍ່ ເພື່ອເຮັດໃຫ້ເປົ້າໝາຍຂອງລາວປະສົບຜົນສຳເລັດ. ອັນນີ້ຄືບຸກຄົນທີສາມ ເປັນບຸກຄົນທີ່ຫາຍາກເນາະ ເປັນບຸກຄົນທີ່ຫາຍາກ ແລ້ວກະມັນຈະເປັນພຽງແຕ່ 5 ຫາ 1 ເປີເຊັນເທົ່ານັ້ນທີ່ເຮັດໄດ້ເນາະ. ສະນັ້ນແລ້ວ ແມ່ບຸນເພັງມັກເວົ້າເລື່ອງນີ້ເລື້ອຍໆເນາະ ເພື່ອຫຍັງ? ເພື່ອເຕືອນຕົວເອງເນາະ ເພື່ອເຕືອນຕົວເອງວ່າເຮົາຕອນນີ້ ເວລາເຮົາເສົ້າ ເຮົາເຫງົາ ເຮົາເສຍໃຈ ເຮົາຜິດພາດ ເຮົາລົ້ມເຫຼວ ແລ້ວເຮົາກຳລັງຈົມຢູ່ອີ່ຫຍັງຈັ່ງຊີ້ ແລະເຮົາພະຍາຍາມເຕືອນຕົວເອງວ່າ ເຈົ້າກຳລັງເປັນບຸກຄົນໃນປະເພດໃດນະ. ອັນນີ້ກໍຝາກໃຫ້ເພື່ອນໆເອົາໄປຕິດຕາມຕົວເອງໄດ້ເດີເນາະ ມັນມີຢູ່ຈິງເນາະ ເອົາໄປຕິດຕາມເບິ່ງຕົວເອງໄດ້ວ່າເຮົານະເປັນຄົນປະເພດໃດເນາະພີ່ນ້ອງ.